ອົງຄະນະພັກກະຊວງສຶກສາທິການ ແລະ ກິລາ ສຳເລັດກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ແລະ ວາງທິດທາງແຜນການວຽກງານກວດກາທົ່ວປະເທດປະຈຳປີ 2025. ວັນທີ 30 ເມສາ 2025 ທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ, ອົງຄະນະພັກກະຊວງສຶກສາທິການ ແລະ ກິລາ ໄດ້ສຳເລັດກອງປະຊຸມວຽກງານກວດກາທົ່ວປະເທດປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ໂດຍພາຍໃຕ້ການເປັນປະທານຂອງສະຫາຍຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຄະນະກວດກາສູນກາງພັກ, ບັນດາສະຫາຍຄະນະປະຈຳພັກ, ຄະນະພັກ, ຄະນະນຳ, ຄະນະກວດກາ ແລະ ຜູ້ແທນກອງປະຊຸມອ້ອມຂ້າງກະຊວງສຶກສາທິການ ແລະ ກິລາ ທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ພ້ອມກັນຕີລາຄາຄືນຢ່າງເລິກເຊິ່ງພາວະວິໄສຕໍ່ການເຄື່ອນໄຫວວຽກງານຕິດຕາມກວດກາໃນໄລຍະ 1 ປີຜ່ານມາ, ໂດຍຍົກໃຫ້ເຫັນຜົນງານດ້ານດີ, ຜົນສຳເລັດທີ່ຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນປີ 2024. ພ້ອມດຽວກັນນັ້ນ, ຍັງໄດ້ຄົ້ນຄວ້າ ແລະ ເປັນເອກະພາບກັນຕໍ່ກັບທິດທາງແຜນການໃນປີ 2025. ນອກນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ເຊື່ອມຊຶມເອກະສານສຳຄັນຂອງຄະນະກວດກາສູນກາງພັກ ແລະ ການປະກອບຄຳຄິດເຫັນຈາກຄະນະພັກຂັ້ນຕ່າງໆ, ເຊິ່ງຕິດພັນກັບການນຳພາຊີ້ນຳວຽກງານຕິດຕາມ, ກວດກາ, ເຮັດໃຫ້ເນື້ອໃນກອງປະຊຸມອຸດົມສົມບູນ, ສ່ອງແສງໃຫ້ເຫັນຄວາມຮັບຜິດຊອບຂອງຄະນະພັກ, ອົງການປົກຄອງ ແລະ ຄະນະກວດກາແຕ່ລະຂັ້ນ, ເຫັນໄດ້ດ້ານອ່ອນ, ຂໍ້ຄົງຄ້າງທີ່ຕ້ອງໄດ້ເອົາໃຈໃສ່ປັບປຸງແກ້ໄຂໃນສະເພາະໜ້າ ແລະ ຍາວນານ. ໂອກາດນີ້, ສະຫາຍຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ໄດ້ກ່າວວ່າ, ວຽກງານຕິດຕາມກວດກາໃນໄລຍະຜ່ານມາ ແມ່ນໄດ້ຮັບຜົນສຳເລັດທີ່ສຳຄັນຫຼາຍດ້ານໃນວຽກງານຕິດຕາມກວດກາພັກ, ກວດກາການບໍລິຫານລັດ, ຕ້ານການສໍ້ລາດບັງຫຼວງ, ສະກັດກັ້ນປາກົດການຫຍໍ້ທໍ້ ແລະ ແກ້ໄຂຄຳຮ້ອງ, ຄຳສະເໜີຂອງສະມາຊິກພັກ, ພະນັກງານ. ຜ່ານການຕິດຕາມ, ກວດກາ, ພວກເຮົາສາມາດເຫັນໄດ້ດ້ານຕັ້ງໜ້າ ແລະ ດ້ານຫຍໍ້ທໍ້ໃນການຈັດຕັ້ງນຳພາຂອງຄະນະພັກ, ການຄຸ້ມຄອງບໍລິຫານຂອງຄະນະນຳແຕ່ລະຂັ້ນ ແລະ ຄວາມຮັບຜິດຊອບຂອງສະມາຊິກພັກ, ພະນັກງານໃນການປະຕິບັດໜ້າທີ່ວຽກງານ, ໂດຍເຫັນໄດ້ເຖິງບົດບາດສຳຄັນຂອງວຽກງານກວດກາ. ຜ່ານມາ, ຄະນະພັກ, ຄະນະນຳ, ຄະນະກວດກາແຕ່ລະຂັ້ນ ລ້ວນແຕ່ໄດ້ເອົາໃຈໃສ່, ນຳພາຊີ້ນຳວຽກງານກວດກາ ແລະ ດຳເນີນການຕິດຕາມກວດກາການເຄື່ອນໄຫວຂອງການຈັດຕັ້ງ ແລະ ການປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານ ດ້ວຍຫຼາຍວິທີ, ເປັນການປະກອບສ່ວນເຂົ້າໃນການປັບປຸງການຈັດຕັ້ງພັກລັດ ແລະ ຖັນແຖວສະມາຊິກພັກ, ພະນັກງານໃຫ້ມີຄວາມປອດໃສ, ໜັກແໜ້ນ ແລະ ເຂັ້ມແຂງ. ພ້ອມກັນນັ້ນກໍເປັນການຊ່ວຍສະກັດກັ້ນ ແລະ ຕີຖອຍສະພາບຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນກົງຈັກການຈັດຕັ້ງ ແລະ ຖັນແຖວສະມາຊິກພັກ, ພະນັກງານ, ເປັນການປັບປຸງ, ຍົກສູງສະຕິ, ເຄົາລົບ ແລະ ປະຕິບັດກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ປັບປຸງສະຕິຕໍ່ການຈັດຕັ້ງ ແລະ ລະບຽບວິໄນໃຫ້ແກ່ສະມາຊິກພັກ, ພະນັກງານດີຂຶ້ນຕື່ມ ແລະ ເປັນການສະໜັບສະໜູນການເຂົ້າຮ່ວມວຽກງານກວດການັບມື້ນັບຫຼາຍຂຶ້ນ.